ສຳລັບຜູ້ໃດທີ່ວ່າມີອັນຕິເວດວິນໂດ 10 ເນາະ ໂຕນີ້ເປັນການທີ່ວ່າອັນວິນໂດມີອັນບາງບັນຫາບໍ່ຄົບຖ້ວນຫັ້ນນະ. ວິທີການອັນຕິເວດກໍມີແຕ່ເຂົ້າໂຄມ ເຂົ້າໂຄມເນາະ ລໍຖ້າ ຄອມນີ້ອາດຈະຊ້າໜ້ອຍໜຶ່ງ. ໃນເມື່ອເຮົາເຂົ້າໂຄມແລ້ວ ພິມວ່າ myprogram.com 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 ໂຕນີ້ເນາະ myprogram.com ແລ້ວກໍເຂົ້າໂຕທີໜຶ່ງເລີຍນີ້ ໂຕທີໜຶ່ງແບບນີ້ ເຂົ້າໂຕທີໜຶ່ງ. ມາ ຕູ້ຫວັງຈະໄປປິດອັນຕິໄວຣັສກ່ອນເນາະ ເພາະວ່າຢ້ານມັນມີບັນຫາ. ປິດມັນ ອັນຕິໄວຣັສກໍເຂົ້າບ່ອນນີ້ ແລ້ວກໍເຂົ້າບ່ອນອັນຕິໄວຣັສເລີຍ ແລ້ວກໍມາຢູ່ທີ່ເຄື່ອງໝາຍ ແລ້ວກໍລົງມາເຮັດມັນເຕັມຈໍກ່ອນເນາະ ລົງມາຢູ່ຕົວນີ້ ແລ້ວກໍປິດ ອອກໄປ. ມັນກໍເຄີຍ ແລ້ວກໍຕິດຕັ້ງກ່ອນ. ນີ້ ດາວໂຫຼດເລີຍເນາະ ນີ້ ດາວໂຫຼດ ດາວໂຫຼດ. ໃນເມື່ອມັນດາວໂຫຼດຢູ່ເທິງພີເສັດສິ້ນແລ້ວກະລອງຕິດຕັ້ງເບິ່ງ. ນີ້ມັນຈະມາແບບນີ້ ເປີດກ່ອນເນາະ. ແຍກໄຟລ໌ ແຍກໄຟລ໌ ລະຫັດມັນຈະແມ່ນ 123 123 ລະຫັດເນາະ. ຕົກລົງ. ໃນເມື່ອເຮົາໄດ້ມາແບບນີ້ ກໍໃຫ້ເປີດໂປຣແກຣມເລີຍ. ເປີດໂປຣແກຣມ ເປີດໂປຣແກຣມຂຶ້ນມາ. ຜູ້ໃດເນາະທີ່ວ່າມີບັນຫາກ່ຽວກັບໂລກໝາກໄຂ່ຫຼັງເດີທຸກຄົນ ບໍ່ວ່າຈະເປັນໝາກໄຂ່ຫຼັງເສື່ອມ, ໝາກໄຂ່ຫຼັງຊຸດໂຊມ, ໝາກໄຂ່ຫຼັງອັກເສບ. ເມື່ອມັນຂຶ້ນມາແບບນີ້ ໃຫ້ລໍຖ້າ. ກະສາມາດເນາະ Activate Windows ນີ້ ມັນຈະອອກມາ Activate Windows ທັນທີເນາະ. ມັນກຳລັງ Activate ນີ້ ສະຖານະ Windows ລໍຖ້າເບິ່ງ ລໍຖ້າເບິ່ງວ່າການ Activate Windows ນີ້ວ່າມັນຊິຫາຍບໍ່ເນາະ. ຖ້າວ່າມັນຫາຍນີ້ ມັນຈະກາຍເປັນ Windows ແທ້, ຖ້າວ່າຍັງບໍ່ຫາຍກໍກາຍເປັນ Windows ທຽມ. Activate ອີກ. Activate ແລ້ວກະ Restart ເບິ່ງ Restart ກ່ອນເນາະ. Restart ເບິ່ງວ່າມັນຫາຍບໍ່ ຫຼືວ່າບໍ່ຫາຍ. ຈຸເຊັນ ພໍເຮົາເອົານ້ຳມັນເຄື່ອງ. ລໍຖ້າເບິ່ງການ Restart ນະວ່າມັນຊິຫາຍບໍ່ ຫຼືວ່າບໍ່ຫາຍ. Activate Windows ຖ້າວ່າບໍ່ຫາຍກໍຊິຫາວິທີແນວອື່ນເນາະ, ຖ້າວ່າມັນຫາຍກໍຖືວ່າໂອເຄເລີຍ ເພາະວ່າຕູ້ຫວັງກໍໃຊ້ແຕ່ວິທີນີ້ ການອັນຕິເວດງ່າຍໆເນາະ ບໍ່ໄດ້ຫຍຸ້ງຍາກຫຍັງ ພຽງແຕ່ວ່າພິມ My Computer ແລ້ວກະ ບໍ່ແມ່ນ My Program ແລ້ວກະ .com ແລ້ວກະຕິດຕັ້ງອັນຕິເວດ ແລ້ວກະແລ້ວເລີຍເນາະ. ຖ້າຫາກວ່າເປັນ Windows Pro Windows 10 Pro ແລ້ວກະງ່າຍອີກ ວິທີຈະມີແຕ່ Run as Admin ແລ້ວກະແລ້ວເລີຍ. ແຕ່ວ່າໂຕນີ້ເປັນ Windows Home Windows Home ກະນຳໃຊ້ວິທີນີ້ຫຼາຍເຄື່ອງ ແຕ່ວ່າບໍ່ຮູ້ວ່າເຄື່ອງນີ້ມັນຊິໂອເຄບໍ່. ຖ້າວ່າໂອເຄກໍຖືວ່າສຳເລັດງານເນາະ, ຖ້າວ່າບໍ່ໂອເຄກໍຊິຍາວຕໍ່ອີກບັດນີ້ນະ. ຖືວ່າຫາຍໄປແລ້ວເນາະ ອັນຕິເວດ Windows ບົດນີ້ມັນຖືວ່າຫາຍໄປແລ້ວນະ. ກໍຖືວ່າງານນີ້ເສັດສິ້ນເນາະ ຖືວ່າອັນການນຳໃຊ້ My Program ນີ້ຖືວ່າໄດ້ຜົນ. ໂອເຄ.